ສວນຜັກກາດຂ້ອຍເປັນດອກນະ ຈົກໄປຂົ້ວ ຕັດໄປຂົ້ວສອງສາມຕົ້ນນະເດ້. ເປັນດອກມັນ ຂະນ້ອຍໄປຕັດຕ່ຳໂພດ ສອງຕົ້ນນີ້ ຕັດຕ່ຳໆ ຕັດໄປແກງ ສາມຕົ້ນເນາະ ຂ້ອຍຕັດສາມຕົ້ນ ນີ້ ຕັດຕ່ຳໂພດນີ້ ຕັດຕ່ຳໂພດນີ້ ສອງສາມຕົ້ນ ໄດ້ພໍດີຂົ້ວເຕັມ ນີ້ ນີ້ ງາມໆ. ງາມບໍ່ພີ່ນ້ອງ? ຕົ້ນບັກໃຫຍ່ໆເນາະ ນີ້ຕົວມັນເປັນດອກ ເກັບເອົາລະ ໄປລວກເດີ ນີ້ກໍຊິເກັບໄປລວກເດີ ເກັບເອົາໄປລວກ ອັນນັ້ນ ແຕ່ແຊບ ແຕ່ແຊບ ໄປອ່ອມໄປແກງກໍແຊບ. ຂະນ້ອຍປູກໄປແບບນີ້ແຫຼະ ເບິ່ງດູງາມໆ ເປັນຊັ້ນເປັນຊັ້ນ ງາມອີ່ຫຼີ ເປັນກະຈອກ ຜັກກາດເປັນກະຈອກ ເອື້ອຍຊິເກັບເອົາໄປຜັດກິນກ່ອນ ດອກມັນເກັບໄປຜັດກິນ ແຊບເດີພີ່ນ້ອງ ແນວມັນບໍ່ອຶດດອກ ເດັດເອົາໄປຜັດກິນກັບ ໄປລວກ ບາງເທື່ອຊິກິນກັບແຈ່ວກັບຫຍັງ ຊຸມນີ້ກໍພໍດີແຊບຄືກັນ ໄປລວກກິນກັບແຈ່ວ ເດັດຜັກບົ່ວຫົວເອົາມາປູກນີ້ ຄັນເອົາປູກນີ້ນະ ເປັນກະຈອກກະຈອກ ຕັດຕົ້ນແໜງໜຶ່ງໄປແລ້ວ ຕັດຕ່ຳ ເພາະຊຸມນັ້ນໄດ້ບໍ່ອອກ. ອັນນີ້ຜັກບົ້ງພີ່ນ້ອງ ປູກຜັກບົ້ງເຫັນບໍ່ ປູກຜັກບົ້ງ ຜັກຫອມປ້ອມ ຜັກຫອມປ້ອມ ໂອ້ ສຽງລົດໄດ ບ້ານພັກຈະແມ່ນເພິ່ນແລ່ນຄັກແລ່ນແນ່ ດົກຫຍ້າໃຫ້ມັນກ່ອນ ຫອມປ້ອມ ເອົາມາປູກຊະດີໄວ້ ເພາະວ່າປູກຢູ່ປ່າກະບໍ່ໄດ້ເຫັນ ບໍ່ໄດ້ເກັບມາກິນເດ້ ຜັກຫອມປ້ອມ ນີ້ຜັກບົ້ງ ນະ ປູກຜັກບົ້ງໃສ່ ກົກອັນນີ້ ຈະແມ່ນມັນຊູຊີ ໂອ້ຍ ຄັນລົດນີ້ເນາະ ຈະແມ່ນດວງມັນຫຼາຍ ຄົນບໍ່ມີວຽກເດີ ອອກເດີ ບັກສາລີຂະໜ້ອຍ ປູກບັກສາລີຊ່ຳນີ້ ໄດ້ອອກເດີພີ່ນ້ອງ ອອກເບິດລະ ນີ້ກໍອອກລະ ຄຸ້ມນີ້ຂະໜ້ອຍຢຽບ ຊິອອກຫຼືບໍ່? ບັກແຕງນະ ໂຕໃດບໍ່ກິນນະ ມາຖິ້ມ ຖິ້ມໃສ່ນີ້ ເບິ່ງຕິ ເຕັມທີ່ເລີຍ ບັກແຕງນະ ທົ່ວສວນເລີຍ ບັກແຕງ ບັກບວບ ກໍມັນຫຼາຍ ຫຼາຍອີ່ຫຼີເລີຍພີ່ນ້ອງ ມັນດົນ ດົນຂະໜ້ອຍບໍ່ໄດ້ເກັບບັກບວບນະ ຊວບໜ່ວຍຢູ່ເທິງນີ້ ຫອຍໂຕເຕະໂຕເຕະຢູ່ນີ້ເດ້ ໃນມັນດົນລົງເລີຍ ເຕັມເລີຍ ບາງທີນີ້ ຢາຍທີ່ຢູ່ນີ້ ມີແຕ່ແນວບັກບວບນີ້ ແນວບັກບວບເລີຍນີ້ ອອກຢາຍທີ່ຢາຍແດນ ຂະໜ້ອຍປະໄວ້ເລີຍ ອັນນີ້ກໍແມ່ນນີ້ ເຫັນບໍ່ ມັນແຖວປ່ານີ້ກໍຊິມີ ມັນຊິບໍ່ແພ້ຫຍ້າແຫຼະ ສອງເບ້ຍຢູ່ນີ້ ແຕ່ລະບ່ອນ ແຕ່ລະທີ່ມີເບິດຫັ້ນແຫຼະ ເບິ່ງດູນີ້ ເກີດໄດ້ໃຫຍ່ກໍມີ ນ້ອຍກໍມີ ແຕ່ວ່າບໍ່ແມ່ນໜ້ອຍໃດ໋ ຫຼາຍດີນີ້ ມັນມີແລ້ວກໍມາດົກຫຍ້າໄວ້ ເບິ່ງເດີນີ້ ພີ້ ເບິ່ງເນາະ ມັນເຫ່ຍລົງ ແຖວຫຍ້ານີ້ຄືຊິພໍເພິ່ນຕັດຫຍ້າ ພີ້ ມັນເຫ່ຍ ເບິ່ງດູນະ ນີ້ ແຕ່ມັນເຫ່ຍນັ້ນ ເຫ່ຍລົງມາ ຕົກມາ ຕົກມາ ເຮັດຈັ່ງໃດຈະວ່າໃຫຍ່ກະດັກກະໂດດ ຫຼາຍກະດັກກະໂດດ ຈັກໜ້ອຍກໍຊິກິນຍອດມັນ ໃຫຍ່ກໍມີ ນ້ອຍກໍມີ ເຫັນບໍ່? ເດີນະ ທັງໃຫຍ່ທັງນ້ອຍ ຫຼາຍແທ້ຫຼາຍວ່າ ມື້ອື່ນຊິບົງອັນນີ້ກ່ອນ ບົງຜັກນາງຕູ້ຂ້ອຍກ່ອນ ບົງນະ ໃຫຍ່ເບິດອະ ຊິບົງໃສ່ໃຫ້ມັນຕົ້ນໃຫຍ່ ບໍ່ແມ່ນເບິດເທົ່ານັ້ນເດ້ພີ່ນ້ອງ ໝາກແຕງນະ ເກີດແທ້ເກີດວ່າ ຈັກໝາກແຕງກໍບໍ່ໄດ້ກິນ ໂຕໃດກໍເອົາໄປຖິ້ມ ພີ້ ນີ້ກໍແມ່ນນີ້ ໃນໝາກບວບ ຈັກໄດ້ໝາກບວບ ຈັກໄດ້ໝາກແຕງ ຈົນມັນຊິຫຼາຍຍັງບະ ຄັນບໍ່ຢຽບນະ ພຸ້ນ ເບິ່ງເດີ ໝາກແຕງນັ້ນສຸກແລ້ວ ຈັກເທື່ອກິນບໍ່ເບິດ ເອົາມາຖິ້ມ ຫຼາຍຄືເກົ່າ ເບ້ຍໝາກແຕງ ຖິ້ມໃສ່ບໍ່ໄດ້ກໍເກີດບໍ່ນັ້ນ ຕາຍມັນເກີດ ລົ້ມເຄືອແລ້ວ ຕອນນີ້ຊິເປັນໜ່ວຍບໍ່? ນີ້ ຖິ້ມເຂົ້າມານີ້ກໍນີ້ເດ້ ໝາກແຕງອັນນີ້ກໍໄດ້ ນີ້ ນີ້ແຕ່ເບ້ຍໝາກແຕງ ກິນບໍ່ຫວັດບໍ່ໄຫວແລ້ວປີນີ້ ເທິງສຸກເທິງບໍ່ສຸກ ກະທຽມ ເປັນດອກແລ້ວເດີພີ່ນ້ອງ ດອກກະທຽມນີ້ດອກແລ້ວເດ້ນີ້ ຈັ່ງໃດມັນກໍເປັນໝາກແລ້ວນີ້ ບານຂຶ້ນເປັນໝາກບັກຫຼາຍໆ ຊິໄດ້ມາຂຸດເອົາ ຕັດ ບໍ່ໃຫ້ມັນມີຫຼາຍ ຕັດດອກມັນອອກ ເອົາບໍ່ຕັດແຮງຫຼາຍກວ່າເກົ່າແລ້ວນີ້ນະ ປຶດເບິດແລ້ວນີ້ນະ ຫົວໃຫຍ່ໆນີ້ ເປັນດອກເບິດແລ້ວ ກະທຽມນີ້ເປັນດອກເບິດແລ້ວ. ມານີ້ໄວ້ ຣີວິວກະທຽມໃຫ້ເບິ່ງພີ່ນ້ອງ ເຖິງແລ້ວບໍ່ໄດ້ຖ່າຍນະ ກະທຽມກໍໄດ້ ຄົນເຂົາເຈົ້າກໍຈະໄປຜັດກິນ ແຕ່ຂ້ານ້ອຍບໍ່ມັກ ກະທຽມ. ໃນບັກບວບ ໃນບັກແຕງ ອັນນີ້ກໍບັກແຕງຂີ້ໄກ່ ຊິດົກຜັກກາດນີ້ອອກ ກໍຈະໄດ້ແນວມັນແດ່ ໃນບັກຮາກນີ້ເກີດຢູ່ ດົກຖິ້ມໝົດລະ ນີ້ຍັງເຫຼືອສາມສີ່ຕົ້ນ ມື້ອື່ນຊິໃສ່ຜັກກາດນີ້ກໍເອົາໄປຄັ້ນສົ້ມ ໃສ່ອອກຈາກນີ້ກໍ ຊິຄັ້ນສົ້ມກິນ ເອົາໄວ້ກິນ ນີ້ບໍ່ນັ່ງຫຼິ້ນເດ້ພີ່ນ້ອງ ຂ້ານ້ອຍນັ່ງຫຼິ້ນ ຜົວເຂົ້າໄປໃນເຮືອນນະ ສວນຄົວກໍໄດ້ ຈັກໜ້ອຍຍາມມີໝາກຖົ່ວໝາກຖາງກໍຈະໄດ້ແລ່ນອອກມານອກເລື້ອຍໆ ຜັກຊີກໍຕົ້ນງາມໆ ໃຫຍ່ໆ ພອງເອົາເປືອກໄຂ່ມາຖິ້ມນີ້ ໝາກອັນສະກວດຂ້ອຍກໍໃຫຍ່ແລ້ວເດ້ພີ່ນ້ອງ ເປັນດາ ອີກທ້າຍເດືອນນີ້ກໍຈະໄດ້ເກັບແກງນັ້ນນີ້ນະ ຕົ້ນໝາກສະກວດ ເປັນໝາກແລ້ວ ຊິໄດ້ກິນແລ້ວ ສອງສາມຕົ້ນ ອີກຕົ້ນໜຶ່ງກຳລັງເອົາໃນມັນມາປູກ ງ່າຍໆ ປູກອັນນີ້ນະ ໝາກຫຼາຍໆ ແລ້ວນີ້ ມັນບໍ່ທັນໃຫຍ່. ບໍ່ທັນໃຫຍ່ໝາກເລີຍ ເຫັນບໍ່ ໝາກນ້ອຍໆ ເຕັມຢູ່ ແຕ່ມັນໃຫຍ່ໜ່ວຍໜຶ່ງກໍຂົ້ວກິນກໍບໍ່ເບິດ. ມະເຂືອຂ້ອຍຊິໄດ້ກິນຢູ່ບໍ່ພີ່ນ້ອງ? ໄປ ປັນດອກລະ. ເລີ່ມລະ ຊິເອົາຂີ້ດິນມາໃສ່ເພິ່ນກ່ອນ. ປູກສາມສີ່ຕົ້ນໜຶ່ງດອກ ບໍ່ໄດ້ປູກຫຼາຍ ເພາະປູກຫຼາຍກະກິນບໍ່ເບິດປີກາຍເດ້. ຕົ້ນໜາມ ນີ້ປູກນະ ງາມແຕ່ບາດນີ້ໄດ໋ ດຽວນີ້ນະ ສະອອນມັນ. ເບິ່ງຜັກກາດຕົ້ນນີ້ ຜັກກາດແດງພີ່ນ້ອງ ຊິເອົາໄວ້ເອົາແນວມັນຢູ່ ກາດກຳ ກາດກຳ ເຂົາຮ້ອງວ່າກາດກຳ. ເກັບໄປລວກກິນກໍກັບແຈ່ວປາ ຂະໜ້ອຍປູກໄປຊື່ໆດອກ ກິນເທື່ອສອງເທື່ອລະ. ນີ້ກໍຜັກບົ້ງຄືກັນ ເອົາມາຢາຍໃສ່ນີ້ໄວ້ ຜັກບົ້ງ ສອງສາມຄຸມ. ເພາະວ່າຢາຍໄວ້ເທື່ອລະ ມັນເປັນຂຶ້ນມາເຕັມນີ້ກໍກິນບໍ່ເບິດໄດ໋ ຜັກບົ້ງນີ້ກໍໄດ້. ຄັນວ່າປູກພິກປີກາຍນີ້ ປີນີ້ບໍ່ປູກບັກພິກ ພິກປູກໜ້ອຍດຽວ ປູກເປັນຍຳມະຍີໄວ້ຊື່ໆ. ມັນຫຼາຍດອກ ພິກແຫ້ງກໍເປັນກະຕ່າບັກໃຫຍ່ໆພຸ້ນນະພີ່ນ້ອງ. ແລ້ວບໍ່ໄດ້ປູກ ມີຫຍັງມັນກໍເປັນເບິດຫັ້ນນະ. ໝາກຈຸກກະພີນີ້ກໍເປັນດອກແລ້ວ ພໍ່ເພິ່ນມາຕັດຍອດມັນເຮັດຫຍັງ ຂ້ອຍວ່າເປັນດອກແລ້ວເດ້ ມັນຊິເປັນໝາກແລ້ວນີ້ ຈຸກກະພີໃຫຍ່ແລ້ວ. ມັນກໍໄດ້ປູກບັກພິກໄວ້ ປູກຜັກແພ້ວໄວ້ເນາະ ຜັກແພ້ວ ຜັກແພ້ວໄດ້ປູກໃສ່ຖັງ ຖັງຫົວ ອັນໝໍ້ໜຶ່ງຫົວ ໝໍ້ໜຶ່ງຫົວບັກຫຼາຍໆເດ້. ໂອ້ ເພິ່ນມາຕັດນີ້ມາຕູນ. ອັນນີ້ຜັກຂາດພີ່ນ້ອງ ເບ້ຍຜັກຂາດ ເບ້ຍຜັກຂາດນີ້. ເບ້ຍບັກພິກ ປູກໜ້ອຍດຽວ ຍັງບໍ່ໄດ້ປູກຫຼາຍ ບັກພິກກໍບໍ່ໄດ້ປູກຫຼາຍ. ຜັກຕຳລິງກໍ ໂອ້ຍ ນ້ຳຊັດໃສ່ເກືອບຕາຍ ຕາຍບໍ່ຈັກນີ້ ເອົາຕັ້ງມານີ້ ຈັກວ່າຕາຍບໍ່ຈັກ. ນີ້ເບ້ຍບັກແຂ້ງຂົມ ຊິເອົາອອກໄປປູກ ຄຸນພໍ່ເພິ່ນບໍ່ໃຫ້ປູກ. ເບ້ຍບັກແຂ້ງຂົມ ອັນນີ້ບັກອຶ ນີ້ ໂອ້ ນ້ຳມາຕັ້ງຄຸໃສ່ນີ້ເຕັມເບິດ. ຕົ້ນບັກອຶອັນນີ້ ຊິໃຫ້ມັນດາມ ເຄີຍເປັນ ບໍ່ ຊິເອົາເບ້ຍນັ້ນມາໃສ່ນີ້ກ່ອນ ຂຸດໃສ່ແຈນີ້ກ່ອນ. ໂອເຄພີ່ນ້ອງ ໂອ້ຍ ຫອມເດ້ ຫຍັງເດ້ ຫອມເຂົ້າຈີ່ແມ່ຕູ້ນີ້ບໍ່ ຫອມເຂົ້າຈີ່ ເຂົ້າຈອດ ເຂົ້າກະຂ້ອຍກໍໄດ້ເດ້ ເປັນເຂົ້າກະ ຊິດົກໄປດຳຢູ່. ຊຸມມັນນ້ອຍໆ ຊິປາຍມັນເກີດ ບໍ່ໄດ້ເອົາໄປຫວ່ານ ເອົາເຂົ້າດິບໆໄປຫວ່ານໃສ່ ຢ້ານນົກມັນມາດົມກິນ. ນົກມັນແຮ່ງຈອງຫອງພີ່ນ້ອງ. ໂອເຄພີ່ນ້ອງ ບັກແຕງພຸ່ມກໍມາເກີດຢູ່ນີ້ ຖິ້ມໃນມານີ້ກໍຖິ້ມເກີດ ເຫັນບໍ່ນີ້ ນີ້ແມ່ນເດ້ນີ້ ຫັ້ນ ແຕງພຸ່ມນັ້ນນີ້ ອັນນີ້ກໍບັກອຶ ໃນມັນເຫ່ຍມານີ້ ຖິ້ມກິນແລ້ວກໍຖິ້ມລົງນີ້ກໍເປັນບັກອຶ ອັນນັ້ນ ອຶມັນເດ້. ໂອເຄພີ່ນ້ອງ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ບາຍເດີ.